ມຸງຮຽບຮ້ອຍພີ່ນ້ອງເອີຍ. ໂອ້ໂທ້ ສະແດງວ່າເພິ່ນລໍແຄ່ຊາຍຊື່ໆເດ້ນີ້. ໂອເຄພີ່ນ້ອງເອີຍ ຖືວ່າຮຽບຮ້ອຍ ເງິນເຮົາກໍຈ່າຍໄປແລ້ວຫັ້ນນະ. ເອົາ ເງິນເຂົາຈ່າຍນຳເພິ່ນແລ້ວ. ເຂົາຈ່າຍນຳ. ເອົາ ພີ່ນ້ອງເອີຍ ກໍພໍດີວ່າເປີດພາບມາຕອນນີ້ກໍມາຢູ່ເຮືອນຊ່າງເຊເພິ່ນອີກແລ້ວເນາະ. ເຊິ່ງແມ່ນວ່າແຮ່ຊາຍນະ ເພິ່ນໜ້າຈະເຂົ້າມາສົ່ງໄດ້ຕິບາດນີ້ເນາະ. ຮູ້ສຶກວ່າທາງກໍຄືວ່າແຫ້ງໆແລ້ວນະ. ຄິດວ່າມັນໜ້າຈະບໍ່ລົ້ມແລ້ວແຫຼະ ເພາະວ່ານ້ຳກໍເລີ່ມບົກແລ້ວ. ແຕ່ກ່ອນຍັງວ່າເປັນປະເລດເປັນປາດແຖວນີ້ເນາະ. ກໍມີແຕ່ວ່າຟັງເບິ່ງມື້ແລງເນາະ. ບ່າວແອນຄິດວ່າເພິ່ນໜ້າຈະໄດ້ມາສົ່ງມື້ແລງນີ້ເນາະ. ກໍຄືຕອນນີ້ນີ້ແຫຼະ ຈະເຂົ້າມາອັບເດດຫ້ອງນ້ຳເພິ່ນວ່າໄປໄດ້ຮອດໃສແລ້ວຫັ້ນແຫຼະເນາະ. ກັບວ່າຊິເຂົ້າມາເບິ່ງນີ້ແຫຼະ ແຮ່ຊາຍວ່າເພິ່ນເຂົ້າມາສົ່ງແລ້ວບໍ່ຫັ້ນນະ. ຖືວ່າມຸງຮຽບຮ້ອຍພີ່ນ້ອງເອີຍ. ໂອ້ໂທ້ ສະແດງວ່າເພິ່ນລໍແຄ່ຊາຍຊື່ໆເດ້ນີ້. ຖືວ່າເພິ່ນມຸງຕິດເຮືອນພໍດີເລີຍ ແລ້ວຮຽບຮ້ອຍ ແປ້ນລົມເປັນຫຍັງກໍໃສ່ຮຽບຮ້ອຍ. ໂອ້ ກົບໃສ່ຄັກອີ່ຫຼີເນາະ ແປ້ນລົມນີ້ກໍໄດ້. ໂອ້ ຄັກແລ້ວສະບາດນີ້. ເອົາ ພີ່ນ້ອງເອີຍ ດຽວອັບເດດໃຫ້ເບິ່ງກ່ອນ. ນີ້ແຫຼະ ມຸງແລ້ວແຫຼະ. ຖ້າວ່າແຮ່ຊາຍມາປານນີ້ນະ ເພິ່ນກໍ່ແລ້ວແລ້ວ ອັນນີ້ນະ. ຍາກນຳແຮ່ຊາຍຊື່ໆເດ້ນີ້. ມີແຕ່ວ່າມັດຄານໄວ້ບໍ່? ໂດຍ ແມ່ນແຫຼະ. ມັດຄານປະກອບແບບໄວ້. ຄິດວ່າມື້ແລງນີ້ເພິ່ນໜ້າຈະມາສົ່ງຢູ່ ເທົ່າເພິ່ນເບິ່ງທາງນີ້. ມື້ແລງຕ້ອງມາແນ່ໆ. ຄັກແລ້ວບາດນີ້. ອັນນີ້ເພິ່ນກໍເຮັດແບບລ່ອງຫົນອັນໜຶ່ງເພິ່ນວ່າ ແຕ່ວ່າເພິ່ນຖົມໄວ້ໃນນີ້ແຫຼະ. ໂຕນີ້ເຮັດແບບນີ້ກໍໄດ້ຄືກັນ ເພາະວ່າເຮົາເຮັດວິດຊຶມເດ້ ເຮັດອັນໃດກໍໄດ້ຫັ້ນແຫຼະພີ່ນ້ອງເອີຍ. ເອົາ ສະບາຍດີອ້າຍເຊ. ໂດຍ ສະບາຍດີ. ມຸງແຕ່ເຊົ້າພຸ້ນບໍ່? ໂດຍ ມຸງແຕ່ເຊົ້າ. ມຸງແຕ່ເຊົ້າພຸ້ນເນາະ. ລົມກໍແຕ່ເຊົ້ານີ້ແຫຼະ. ຖືວ່າແລ້ວເນາະ. ໂດຍ. ລໍແຕ່ຊາຍ ຄືເພິ່ນມາເບິ່ງທາງແລ້ວເນາະ. ມາເບິ່ງແຕ່ເຊົ້ານີ້. ເພິ່ນກໍບໍ່ໄດ້ວ່າຈັ່ງໃດບໍ່ ຫຼັງຈາກທີ່ເພິ່ນເຂົ້າມາ? ກໍເພິ່ນວ່າເພິ່ນໄດ້ຢູ່ ເພິ່ນວ່າ ໄດ້ຢູ່. ອັນນີ້ ຍັງບໍ່ເຫັນມາ. ເພິ່ນເບິ່ງແຕ່ເຊົ້າ ຫຼືວ່າປະມານໃດ? ປະມານ 8 ໂມງ. ສົງໄສເພິ່ນໄປເອົາບໍ່ຈັກເນາະ. ໂດຍ. ເພິ່ນໄປເອົາຢູ່ບ້ານນາຊາຍພຸ້ນຕິ ເພິ່ນໄປເອົາກໍໄດ້. ໜ້າຈະແມ່ນ. ໜ້າຊິແມ່ນຢູ່ຫັ້ນນະ. ດຽວຈັກໜ່ອຍຊິລອງເສີບໆເບິ່ງທາງເຈົ້າຂອງຮ້ານເພິ່ນກ່ອນວ່າເຂົາມາສົ່ງໄດ້ບໍ່ຫັ້ນນະ. ເພາະມັນກະນີ້ແຫຼະ ຖ້າວ່າມັນມີຊາຍມັນກະບໍ່ເຫິງດອກກໍ່ນີ້ນະ. ພໍດີແຫຼະ ມັດຄານຖ້າ ໂດຍ ແຕ່ເຈາະແຕ່ທາງນີ້ເນາະ ທາງນີ້ພໍດີ. ສາມສີ່ອາບ ນ້ຳກໍໄດ້ຫ້ອງໃຫຍ່ໜຶ່ງ. ຄັກແລ້ວບາດນີ້. ເອົາ ຊິເຮັດຫຍັງກໍເຮັດໂລດເດີ ຊິຖ່າຍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງນີ້. ຄືມີແກ້ວນຳນີ້? ແກ້ວເພິ່ນຊົບໃສ່ນັ້ນເດ້. ລະບາຍ ລົບແກ້ວໃສ່ເລີຍ. ເອົາ ເອົາ ຍັງບໍ່ໄດ້ທາເນາະ ສີ ປະຕູບໍ່? ແມ່ນ. ຍັງບໍ່ທາດອກ. ມີແຕ່ວ່າໃສ່ຊະກ່ອນເນາະ. ໂດຍ ບໍ່ໄດ້ປະໃຫ້ລົມພັດໃຫ້ມັນ ມັນແຫ້ງ. ຍັງປຽກຢູ່ບໍ່ນີ້? ໂດຍ. ແຕ່ວ່າວົງກົບນະໜ້າຊິແຫ້ງຢູ່ເບິ່ງນະ. ໂດຍ ວົງກົບນະແຫ້ງ. ເພາະວ່າມາແຕ່ຮ້ານມັນບໍ່ຄ່ອຍແຫ້ງແລ້ວ ມັນກໍເປັນ ມັນໝາດຈັກໜ້ອຍ. ມັນຢາກຮາວເນາະ. ໂດຍ. ບັດຍາມໃສ່ແລ້ວເລີຍຫ່າງຄຶ່ງປຶ້ງຢູ່ແຫຼະ. ຖືວ່າເພິ່ນກໍມີເຄື່ອງມືເດ້ພີ່ນ້ອງເອີຍ. ໂອ້ ະເພິ່ນເປັນຊ່າງພຸ້ນ ໄລ່ສາຍ ໂຕນີ້ກໍໄລ່ສາຍ ໄລ່ສາຍ ໂຕນີ້ມີສາຍ ໂຕນີ້ ຫີນເກຍໄລ່ສາຍກໍມີເນາະ. ໂດຍ. ພໍໃຊ້ຢູ່ ໝ່ອງບໍ່ມີໄຟຟ້າເຮົາກໍບໍ່ໄດ້ແກ້ໄຂຫັ້ນນະ ຍາມມັນຈຳເປັນເນາະ. ໂດຍ ແລ້ວລຽບຮ້ອຍ ເຖິງເນາະ ສັງກະສີບາດນີ້. ມາມື້ກ່ອນມັນບໍ່ເຖິງຫຼາຍເຕີບບໍ່? ໄດ້ ມາເອົາ ມື້ເອົາມາບໍ່ເຖິງຈັກດີແມ່. ໂອ້ຍ ຊິອັນນັ້ນນະ ເຮົາຊິເກັບເອົາສັງກະສີລົງຫຼັງຄາເຮືອນເກົ່າຊິມອບໃສ່. ຊິເອົາມາມອບໃສ່ອັນນີ້? ໃສ່ຂຽວໆນີ້. ໂດຍ. ໂຕເຮືອນຫຼັງເຮືອນເກົ່ານີ້ແຫຼະ. ເກັບມາໃສ່. ນັ້ນເດ້ ມາສົ່ງພໍດີເລີຍ. ມັນໜັກໃດ໋ພີ່ນ້ອງເອີຍ ໃຜແຕ່ມັນບໍ່ຕົກຫຼາຍມື້ເຕີບແລ້ວ ຝົນກໍໄດ້. ອັນເດ ໂອ້ຍ ເຫຼືອຫ້ອງນ້ຳອັນນີ້ນະ. ເລີຍ. ໂອເຄ ພີ່ນ້ອງເອີຍ ຖືວ່າລຽບຮ້ອຍ ເງິນເຮົາກໍຈ່າຍໄປແລ້ວຫັ້ນນະ. ເອົາ ເງິນເຂົາຈ່າຍນຳເພິ່ນແລ້ວ ເຂົາຈ່າຍນຳ ຄ່າບໍ່? ແຮ່ຊາຍກໍມາແລ້ວເນາະ ອ້າຍເຊ ດຳເນີນການເຕັມລະບົບບໍ່ບັດນີ້? ກໍແຕ່ວ່າຊາຍນີ້ຫຼາຍກວ່າແຮ່ເນາະ. ໂດຍ ວ່າຢູ່. ແຕ່ກໍຖືວ່າຫຼາຍເດ້ ຫຼາຍອັນນີ້ນະ ຫຼາຍເດີນເນາະ. ແມ່ນ ເພິ່ນກໍຊິແບ່ງເຄິ່ງບໍ່ໄດ້ປານໃດດອກ. ຊາຍນີ້ຊິຫຼາຍກວ່າ ເຫຼືອຫ້ອງນ້ຳນີ້ ນີ້ນະເນາະ. ໂດຍ. ຖືວ່າຫຼາຍເນາະ. ຢາກຫຼາຍກວ່າລົດຢູ່ໃນດົງແງວເນາະ. ແມ່ນໆໆ ຫຼາຍເດ້ ຢ່າງລະເຄິ່ງນີ້ຫຼາຍ. ແຕ່ລົດມື້ທີ່ສັ່ງມາແຕ່ບ້ານນ້ອງແຕມື້ນັ້ນຫາບໍ່ຫຼາຍປານໃດເດ້. ລົດຄົນລະລົດຕິນີ້ນະ. ຄົນລະລົດ. ນັ້ນເພິ່ນລົດແນວ ອັນນີ້ກໍບໍ່ຮູ້ວ່າລົດຢູ່ໃສ. ລົດສາຂາຂອງເຮຍນັ້ນເພິ່ນ ເຮຍຈ່າເພິ່ນ. ເພິ່ນຕິດຕໍ່ຫາກັນເນາະ. ໂດຍ. ລົດໄປສົ່ງໃນບ້ານບ່າວແອນກໍບໍ່ຄ່ອຍຫຼາຍປານໃດເດ້ ນ້ອຍ. ແມ່ນ ລົດຖັງໃຫຍ່ລົດເພິ່ນ ແຕ່ວ່າທາງມັນຕ່ຳ ລົດບ້ານຕົ້ນເຜິ້ງ. ຖືວ່າໂອເຄບາດນີ້ ຖ້າວ່າຊື້ແຕ່ມັນກໍແພງ ຊື້ແຕ່ຊາຍນະກໍລົດລະລ້ານ ແຕ່ວ່າຖ້າວ່າຊື້ແຕ່ແຮ່ນີ້ມັນກໍຕົກຢູ່ລ້ານປາຍຫັ້ນນະ. ຖ້າວ່າຊື້ເປັນລົດໃຜລົດມັນນະ ກໍຖືວ່າຊ່ຳນີ້ກໍ ໂອ້ຍ ເຫຼືອໃຊ້ແລ້ວຊ່ຳນີ້ນະ. ຫຼາຍກວ່າຂອງມັນເປັນພະຍາບານອີກ. ຫຼາຍກວ່າບໍ່? ໂດຍ ຫຼາຍກວ່າ. ຫຼາຍ ຂ້ອຍເບິ່ງຂ້ອຍຍັງວ່າຫຼາຍເລີຍ ຂ້ອຍເບິ່ງ ອັນ ນຂີ້ຫີນນີ້ຫັ້ນນະ. ເຮືອນຫຼັງໜຶ່ງກັນ ບໍ່ເຫັນ ຢ່າງລະເຄິ່ງນະ ໜ້ອຍດຽວໜຶ່ງ. ແຕ່ລາຄາຂອງເພິ່ນກໍຊິຖືກເດ້ ຖືກກວ່າ. ບ່າວເອັນເຄີຍຖາມແລ້ວ ມັນຊິຫຼຸດກັນປະມານເປັນແສນ 200,000 ພຸ້ນເດ້. ຫຼຸດກັນປະມານ 200,000 ອັນເຈົ້ານີ້ນະ. ສົມມຸດບ່ອນອື່ນ 2 ລ້ານ ບ່ອນເພິ່ນຊິລ້ານແປດ ປະມານນີ້. ເພິ່ນເຄີຍຖາມແລ້ວ. ລົດຕ່າງກັນເນາະ. ແມ່ນ ເຫັນນະ ບ່າວເອັນຢາກເອົາຂອງເພິ່ນຫັ້ນນະ. ຖືວ່າແຮ່ຊາຍກໍມາແລ້ວ ມີແຕ່ວ່າ ໂອ້ ດຳເນີນການເລີຍໄດ໋ສະບາດນີ້. ດຽວບ່າວເອັນກໍຊິອັບເດດໃຫ້ເພິ່ນເບິ່ງກ່ອນວ່າບາດນີ້ ໂອ້ ແຮ່ຊາຍກໍມາລຽບຮ້ອຍ. ມີແຕ່ເລີ່ມງານເລີຍແຫຼະບາດນີ້ ຊິເຈາະຄານບໍ່ ຫຼືວ່າຊິເຮັດຫຍັງ? ດຽວຊິນັ່ງເບິ່ງ ຫຼືວ່າຊິເກັບສັງກະສີບໍ່? ພີ່ນ້ອງ ດຽວເບິ່ງເພິ່ນເກັບກ່ອນ. ຂ້ອຍເຂົ້າມາມື້ອື່ນນີ້ ຢ້ານເຫັນກໍ່ແລ້ວມື້ອື່ນນີ້. ບໍ່ໄດ້ກໍ່ດອກ ເພາະວ່າເທມັນແຫ້ງນະ. ມື້ອື່ນແກະໄດ້ເນາະ ເທມື້ນີ້ ມື້ອື່ນແກະໄດ້ນະ ເອົາງ່າຍໆກໍໄດ້. ຍັງດີຢູ່ ເຂົ້າມາຖືກຕອນເພິ່ນມາສົ່ງແຮ່ສົ່ງຊາຍ. ງານເດີ. ເອົາເລີຍ ເອົາເລີຍ ຢ້ານເພິ່ນສົ່ງບໍ່ໄດ້ຢູ່ດຽວນີ້ນະ. ຫຼືວ່າຊິແຫກອັນນີ້ເຮັດໄປລົມ ຫຼືວ່າແຫກນຳຫຼັງກໍໄດ້ເນາະ. ແຫກນຳຫຼັງກໍໄດ້ດອກ ອາກາດ ເຢັນຈັ່ງເຮັດເນາະ. ແມ່ນ. ຂ້ອຍຄືວ່າເຫັນເມຍເຈົ້າຢູ່ພຸ້ນ ຮ້ານຕັດຜົມ. ມັນເດ້ ຂ້ອຍແນມຜ່ານໆ ເຂົາ ອ້າວ ວ່າ ຜົວເມຍນີ້ມາຢູ່ພີ້ບໍ່ ໄປເຫັນໃຜເດ້ວ່າ. ຄົນຫຼາຍອີ່ຫຼີ ຮ້ານຕັດຜົມມັນເຕັມ. ມັນບໍ່ມີຮ້ານຕັດຜົມເລີຍແຖວນີ້. ມີຮ້ານດຽວກໍເຈັງຊ້ຳ. ບໍ່ແມ່ນຕັ້ງແຕ່ແຖວສົມສະອາດພຸ້ນອອກມາຕັດພີ້ບໍ່ຈັກເນາະ. ໂດຍ. ໄມ້ແຕ່ກີ້ນີ້ ອັນນັ້ນບໍ່ກິນເນາະ ມອດບໍ່ກິນເນາະ. ມັນເປັນໄມ້ແກ່ນນະ. ສັງເກດເບິ່ງຂ້າງເຮືອນ ຄືເຮືອນນີ້ຄືວ່າບໍ່ເຫັນຮູມອດຫັ້ນນະ. ແກ່ນລະແກ່ນອີ່ຫຼີເນາະ. ໄມ້ໃຫຍ່ນະ. ແມ່ນ. ເພື່ອສາມາດເຮັດໄດ້ມື້ນີ້. ເດັກເອີຍ ມາ ມາ ມາເຮັດວຽກ. ມື້ແລງໄດ້ເທຢູ່ດອກ ຄິດວ່າ. ເປັນມິກບໍ່ ຢູ່ເທິງ ຄິດມິກໄດ້ບໍ່ ເຫັນບໍ່? ແລງຊິປາດ ໄປປາດບໍ່ເຫັນ. ໝໍຊ່າງຫົວມັນເອົາໄປບໍ່ຈັກ. ຊ່າງຫົວມັນ ມາຈັກຊ່ອຍໜ້ອຍໜຶ່ງ. ເພິ່ນກໍໄປແກ່ ມາຢືມໃສ່ອັນ ໂຮງພະຍາບານໄປແກ່ເຄື່ອງ. ຊິເປັນບໍ່? ນຳທ່ຽງ. ບໍ່ຫຼຸບລົງຕິເນາະນີ້ເນາະ. ບໍ່ຫຼຸບດອກ. ຫຼຸບລົງ ໂອ້ໂຫ ເອົາໄປສົ່ງເພິ່ນຄືນໄດ້ ຍັງບໍ່ທັນໃຊ້ ຫຼຸບລົງເລີຍ. ດີໆ. ຂີດ ມືຄືໄວ້ລະຂີດ. ເທົ່ານີ້. ອາຍຸເຮັດຊ່ວຍກັນກັບລູກ. ສະຫຼຸບແລ້ວລູກຊາຍຜູ້ໃຫຍ່ນີ້ສອງບໍ່? ສອງ. ໝໍນີ້ເປັນນ້ອງ. ໝໍນີ້ເປັນນ້ອງ ນຳໝູ່ເພິ່ນນະ. ໝໍໜຶ່ງເພິ່ນໄປ ເຮັດວຽກນຳຍ່າ. ກິນເຈັບເລີຍ ກິນອັນນັ້ນ ກິນອັນນັ້ນຫວາ? ເອີ ໂອ້ ໂຕນີ້ ອັນນີ້ມາຫຼິ້ນນຳແຫຼະ. ເອີ ໂຕນັ້ນບໍ່ຂີດກໍໄດ້ຕິ ໂຕນັ້ນ. ບໍ່ ຍັງມັນບໍ່ທໍ່ກັນໂຕນີ້ໄດ໋. ມັນກໍຊິເປະແລ້ວແຫຼະຫັ້ນເດ ບໍ່ຂີດກໍໄດ້. ລອງເບິ່ງ. ເອີ ອ້າວ ຫັ້ນເດ ເປະຢູ່ເນາະ ເປະຢູ່ ລື່ນກັນເລັກໆນ້ອຍໆໜຶ່ງ ພໍດີແລ້ວແຫຼະ ຊັ້ນມັນນະ ມີແຕ່ໄດ້ກະແທກແຕ່ທາງໜ້າ. ທີແລກໆວ່າຊິໃຫ້ລາວເອົາເສົາຕ່ຳເສົາສູງນະ ທາງໜ້າສູງທາງຫຼັງຕ່ຳ ແບບວ່າໃຫ້ຮູຄານມາເຊິ່ງກັນຫັ້ນນະ ກໍໂຕນີ້ຂ້ອຍລືມບອກລາວຊະ ກໍເລີຍໄດ້ກ່ຽວ ກໍບໍ່ເປັນຫຍັງ ຄັນເປັນກ່ຽວມັນກໍຊິຄັກກວ່າໂຕນັ້ນອີກເດ້ ຄັກກວ່າເປື່ອຍເນາະ. ແມ່ນ ມັນກໍຊິແໜ້ນອີກ ເຮົາຫັນເຂົ້າເດ້ ອາຍຸເພິ່ນມີສະຫວັນແທງ. ຖາມເສົາຫຼັກຫົວ ບ່ອນເພິ່ນສົ່ງນີ້ເສົາລະແສນ. ໂອ້ ເສົາລະແສນ. ແສນ 100 ກວ່າບາດເນາະ. ແມ່ນ 100 ກວ່າບາດແຫຼະ 100 ກວ່າບາດ ເກືອບໆສອງພຸ້ນແຫຼະເນາະ. ແມ່ນ. ມັນກໍແສນປາຍນະ ແສນ 30 ປາຍ 200 ນະ. 170 ປະມານນັ້ນແຫຼະ 160 150. ໄດ້ຢູ່ສ່ຳນະ ເພິ່ນບໍ່ໄດ້ຊີ້ໃຫ້ເບິດຄູ່ທາງບໍ່ນີ້ນະ? ເສົານະບໍ່ ບໍ່ ເອີ ຊີ້ແຕ່ຝ່າຍດຽວເນາະ ຝ່າຍດຽວ ຊີ້ຫຼາຍກໍຈະມັນອ່ອນແຫຼະ. ເສົາມັນນ້ອຍ ເວລາທີ່ຍໍເນາະ. ໂດຍ ແຕ່ວ່າເສົາໃຫຍ່ເພິ່ນຊີ້ໄປສີ່ທາງຕິ? ແມ່ນ ເສົາໃຫຍ່ຊີ້ໄປສີ່ທາງ ນອກຈາກເພິ່ນລືມ. ບາງຄົນກໍເສົາໃຫຍ່ກໍແທງຢູ່ໃນກໍມີ ອັນແທງອັນແນວສຽບ ສຽບເຫຼັກນະ ບິດພຸ້ນບິດພີ້ເນາະ. ເອີ ມັນກໍບາງທີກໍຜູ້ຊ່ອຍເພິ່ນຫັ້ນແຫຼະສ່ວນມາກ ບາງທີບ່າຂ້າງໜຶ່ງຊີ້ຂ້າງ ອັນໃສ່ອັນຮູຄານຂ້າງໜຶ່ງກໍມີໄດ໋ ບ່າຂ້າງນອກໄປໃສ່ຮູຄານຂ້າງໃນກໍມີ. ແຕ່ວ່າປົກກະຕິແລ້ວນີ້ ອັນຍາມແທງນະ ແທງຢູ່ກາງ ມັນໂອເຄກວ່າພີ້ ແຕ່ວ່າເພິ່ນຢາກໄວ້ເປັນບິນເນາະ ບ້ຽວພຸ້ນບ້ຽວພີ້ ບໍ່ສະເໝີ ມັນຕ້ອງຢູ່ບ່ອນນີ້ພໍດີນີ້ ເຮົາກໍ່ມັນກໍຊິຢູ່ໃນ ມັນກໍຊິຮັບນ້ຳໜັກກວ່າກັນໄດ໋. ແບບນັ້ນແຫຼະ ບໍ່ນະ ບໍ່ໄດ້ນັ້ນເດ້ ບ້ຽວໆໄປ. ຕັດຜົມກະດານມາ ຕັດເລີຍ ໂທຫາເພິ່ນຕິ? ຮອນຈົກແລ້ວ ຕັດຕຶກໆໆແລ້ວ ໜຽວບໍ່? ແຕ່ເປັນເຫຼັກບໍ່ແຂງ ແຕ່ໜຽວ ເຫຼັກແຂງມັນພັດຫັກ ໂດຍ ເຫຼັກໜຽວມັນບໍ່ຫັກນະ. ໂຕນັ້ນຊື້ມາຕັດເຫຼັກເຮືອນນັ້ນ ນ້ອງໂອໃຊ້ບໍ່ໄດ້ຊ້ຳ ຊື້ໃບມາເສຍເງິນລ້າ ໆ ໄຟເບີນີ້ມັນເປັນຈັ່ງໃດ? ໄຟບໍ່ພໍ ອໍ ມັນກິນໄຟແຮງ ໂດຍ ມັນເປັນເຄື່ອງໃຫຍ່ເດ້ ເພາະມັນເປັນສາຍດຽວ ສາຍດຽວພັດສາຍນ້ອຍ ຖ້າສາຍດຳນະເຖິງໄດ໋ ສາຍດຳນະ ລວດມັນຊິໃຫຍ່ກວ່າໂຕນີ້ ສາຍດຳໆ ຄ້າຍໆສາຍໄຟຟ້ານະ ກໍໄປສຽບໃນປັກໃນເຮືອນເພິ່ນກໍບໍ່ເຖິງຄືເກົ່າ ບໍ່ເຖິງຄືເກົ່າ ໂດຍ ສະແດງວ່າມັນເປັນຢູ່ເຮືອນລາວພຸ້ນ ສຽບໃນກະດານໄຟ ໃນໝໍ້ກະດານໃຫຍ່ຫັ້ນນະ ກໍບໍ່ເຖິງ ແມ່ນໆ ໜ້າຈະເປັນຕັ້ງແຕ່ເຮືອນເພິ່ນພຸ້ນແຫຼະ ເພາະໄຟມັນມາໄກເດ້ ມາໄກ ໄຟສອງສາຍ ຖ້າໄຟອັນສີ່ສາຍມັນກໍຊິແຮງ ຈັກໝໍ້ແບ່ງຫຍັງໃນບ້ານນີ້ 500 500 1000 ພັນ ພັນເນາະ ພັນ ແຕ່ວ່າເຮືອນມັນຫຼາຍເດ້ ຖືວ່າໃຫຍ່ໄດ໋ໝໍ້ພັນ ເຮືອນຫຼາຍ 500 ກໍຍັງຖືວ່າໂອເຄເລີຍເດ້ ສາມ ສີ່ 500 500 ກວ່າຫຼັງຄາພຸ້ນບໍ່ຈັກ ຕັ້ງແຕ່ພຸ້ນເນາະ ໂດຍ ໄປພຸ້ນ ໄປພຸ້ນ ພຸ້ນ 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 ຮອດເຮືອນເບົາລາວພຸ້ນຕິ. ເອີ ໂດຍ ແມ່ນແຫຼະ ມາພຸ້ນແຫຼະ ໂອ້ ບໍ່ມີໃບ. ໃບຫຍັງຄະໂຕນັ້ນ? ໃຊ່ ໃບໂຕນັ້ນນະ. ແມ່ນບໍ່? ແມ່ນ. ເປັນໃບຕັດອັນນັ້ນເດ້ ຕັດປູນຕັດກະໂຫຼນະ. ເອີ ມັນຄົນລະໃບບໍ່ ຕັດອັນນີ້ນະ? ມັນມີຢູ່ໃບໜຶ່ງ ມັນບໍ່ໃຫຍ່ແລ້ວແຫຼະ ມັນເບິດແລ້ວແຫຼະ. ຮ່ອນຈົກທຸບແລ້ວນະ. ໄດ້ຢູ່ ຮ່ອນຈົກທຸບໆໆ. ຊັ້ນກໍມີຄີມ ເອົາຄີມນີ້ແປັບໆເນາະ. ບໍ່ໄດ້ມີບໍ່ຄີມ? ມີແລ້ວ ເພິ່ນໝູ່ຢືມໄປແລ້ວ ກ້າໄປຖາມເພິ່ນ. ເພິ່ນຢືມໄປໃຊ້ນະ ເພິ່ນບໍ່ກ້າໄປເອົາ. ເພາະວ່າກ່ອນເຮົາຊິມີຈີ່ ເຮົາກໍມີຄີມກ່ອນນະ. ໃຫ້ເອົາຕົວນັ້ນຕັດກ່ອນເນາະ. ໂດຍ. ຮອບບໍ່ນີ້ ຫຼືບໍ່ຮອບ? ອັນນີ້ບໍ່? ຮອບເລີຍຕິນີ້. ອັນນີ້ໜ້າຈະ 8 ແມັດ ເຫຼັກນີ້. ໝົດ 10 ບໍ່? ບໍ່ ເຫຼັກ 10 ຄັນ 10 ແມັດນັ້ນຕ້ອງເປັນເຫຼັກ 10 ເຕັມ. ເອີ ຖ້າເປັນເຫຼັກຈ່ອຍແລ້ວບໍ່ຮອດ. ເອີ 8 ແມັດໄດ້ຕໍ່ເນາະ. ພໍດີເລີຍຕິ. ຕັດຕາມເອົາຫ້ອງເສົາຫັ້ນແຫຼະ. ຢ່າວ່າເອົາຮອບເລີຍ. ບໍ່ ບໍ່ຮອບກໍໄດ້ ສຽບເອົາໄຟມັນຫັ້ນແຫຼະ. ເອີ ເພາະມີເຄື່ອງເຈາະຮູຢູ່ນະ. ປາດເອົາກໍໄດ້ເດ້ ປາດເສົາເອົາໂລດສະບາຍ ມັນຈັ່ງບໍ່ຍາກຕັດ. ເຂົາເຮັດ ເຂົາມີແຕ່ປາດເສົາເອົາໄດ໋. ມັນດົນມາ ຄັນເຮົາບໍ່ໂປ້ໄວ້ ມັນເປັນໝ້ຽງ. ນອກຈາກເຮົາໂປ້ໄວ້ຫັ້ນນະ ຕົວເຮົາປາດນະ. ແມ່ນ ໂປ້ໄວ້ຫັ້ນແຫຼະ. ຄັນບໍ່ລືມໂປ້ ມັນເປັນໝ້ຽງ. 3 ແມັດ 3 ແມັດ 70 3 ແມັດ 70 ຕົວນີ້ກໍ 8 ແມັດອີ່ຫຼີ. 8 ແມັດພໍດີນີ້ແມ່ 8 ແມັດປາຍ 8 ແມັດເຕັມບໍ່? 3 ແມັດ 70 ຕົວນັ້ນກໍ 70 ສ່ວນ 74 8 ແມັດ 8 ແມັດປາຍ 8 ແມັດປາຍ 8 ແມັດ 40. ຄັນອັນເຫຼັກ 10 ແລະເຫຼັກເຕັມມັນນະ 10 ແມັດເຕັມເດ້. ກໍເຫຼັກເຕັມວ່າງ່າຍນະ ເພິ່ນວ່າເຫຼັກເຕັມແລ້ວມັນເຕັມແມັດເຕັມຫຍັງໝົດ ເຫຼັກກໍອ້ວນພ້ອມ. ແຕ່ສ່ວນມາກກໍໃຊ້ແບບນີ້ແຫຼະ ຫ້ອງນ້ຳເນາະ. ໂດຍ ເຮືອນກໍຍັງໃຊ້ນະ ບາງທີກໍ ບາງເຮືອນກໍໄດ້ໃຊ້ແບບນີ້. ບາງບ່ອນກໍເຫຼັກ 10 ກໍຈ່ອຍແຮງເດ້ ແຕ່ວ່າອັນນີ້ກໍຕຸ້ຍເດ້ ເບິ່ງນີ້ ວ່າໃຫຍ່ຢູ່ນີ້ເນາະ. ແມ່ນ ມັນບໍ່ໄດ້ເປັນຫຼ່ຽມ ມັນກົມອັນນີ້ນະ. ບາງບ່ອນມັນຈະເປັນຫຼ່ຽມ ເປັນດູກຂຶ້ນ. ແມ່ນ ເປັນດູກຂຶ້ນ ມີປີກ. ແຕ່ວ່າອັນນີ້ຮູ້ສຶກວ່າມັນເຕັມຢູ່ເດ້ ມັນກົມ ມັນຄ່ອນຂ້າງຈະໃຫຍ່ຢູ່ຫັ້ນນະ. ເອົາ ພີ່ນ້ອງ ປະມານນີ້ແຫຼະ ຄລິບນີ້ກໍມີແຕ່ວ່າຖ້າເບິ່ງ EP ຕໍ່ໄປເນາະ ຖ້າເບິ່ງເພິ່ນແທງຄານນີ້ແຫຼະ. ແຕ່ວ່າ EP ນີ້ກໍຈະຂໍຕົວຈົບຄລິບ ລົງຄລິບກ່ອນ ພີ່ນ້ອງເອີຍ. ເອົາ ສະບາຍດີເດີ ເຊເດີ.